ຮູ້ແລ້ວສາເຫດທີ່ເກີດໄຟໄໝ້ຢູ່ຕະຫຼາດຫຼັກ 3 ເມືອງທ່າແຂກ ແຂວງຄຳມ່ວນ ຈຶ່ງເປັນເຫດໃຫ້ກູ້ໄພໄທລາວ ແລະ ໜ່ວຍດັບເພີງຈາກນະຄອນພະນົມ ຕ້ອງໄດ້ຂ້າມຂອງເຂົ້າມາຊ່ວຍຫ້າຄັນພຸ້ນວ່າ. ສະບາຍດີ FC ແຟນຄລັບທຸກໆທ່ານ ມາພົບມາພໍ້ກັນຄລິບນີ້. ອັນນີ້ນີ້ຢາກຈະພາທຸກຄົນໄປອັບເດດຕິດຕາມເຖິງທີ່ໄປທີ່ມາສາເຫດຫຼັກຂອງການເກີດໄຟໄໝ້ຄັ້ງຍິ່ງໃຫຍ່ທີ່ສຸດໃນພາກກາງກໍວ່າໄດ້ເນາະ. ລົດ 14 ຄັນຈຶ່ງສາມາດຄວບຄຸມເພີງເອົາໄວ້ຢູ່. ລາວເຮົາເອົາບໍ່ໄຫວ, ເກົ້າຄັນກໍຍັງສູ້ບໍ່ໄຫວ, ຕ້ອງຫາກຳລັງເສີມຈາກຝັ່ງໄທ, ທ່ານຜູ້ຊົມ. ຫຼາຍຄົນກໍຄອງຄອຍຢາກເຫັນໜ່ວຍງານທີ່ກ່ຽວຂ້ອງອອກມາສຳຫຼວດກວດກາ ວ່າທີ່ຈິງແລ້ວສາເຫດເພາະອີ່ຫຍັງມັນເກີດເນາະ. ແຕ່ກ່ອນເຮົາກໍເຄີຍໄດ້ຍິນຍາມໃດກໍໄຟຟ້າລັດວົງຈອນ, ໄຟຟ້າລັດວົງຈອນ, ຈັບຕົ້ນຊົນປາຍອັນໃດບໍ່ໄດ້ກໍໄຟຟ້າລັດວົງຈອນຢ່າງດຽວ. ແຕ່ວ່າຄັ້ງນີ້ນີ້ບໍ່ແມ່ນໄຟຟ້າລັດວົງຈອນ, ທ່ານຜູ້ຊົມ. ໃນມື້ນັ້ນຫັ້ນລະແມ່ນມີການສ້ອມແປງສ້ອມແຊງເນາະ, ໜ້າຈະເປັນຮ້ານໃດຮ້ານໜຶ່ງຢູ່ໃນຕະຫຼາດນັ້ນແຫຼະ, ຢູ່ໃນຕຶກໂຕອາຄານໂຕນັ້ນເນາະ, ທ່ານຜູ້ຊົມເອີຍ. ອັນນີ້ອີງຕາມເພຈດັງເດ້, ໜັງສືພິມລາວພັດທະນາ ໂພສເມື່ອ 21 ຊົ່ວໂມງທີ່ຜ່ານມານີ້, ເພິ່ນບອກວ່າ ໄຟໄໝ້ຢູ່ຕະຫຼາດຫຼັກ 3 ເມືອງທ່າແຂກ ແຂວງຄຳມ່ວນ ຍ້ອນສະເກັດໄຟຈອດເຫຼັກພາຍໃນຮ້ານລາມເສຍຫາຍ 13 ຮ້ານ ວ່າຊັ້ນເດ. ກອງບັນຊາການປ້ອງກັນຄວາມສະຫງົບແຂວງຄຳມ່ວນ ລາຍງານໃຫ້ຮູ້ວ່າ ໃນເວລາ 11 ໂມງ 30 ນາທີ ຂອງວັນທີ 1 ສິງຫາ 2026 ໄດ້ເກີດເຫດໄຟໄໝ້ຢູ່ຕະຫຼາດສຸກສົມບູນ ຫຼັກ 3 ບ້ານໜອງບົວຄຳ ເມືອງທ່າແຂກ ແຂວງຄຳມ່ວນ. ຕໍ່ກັບເຫດການດັ່ງກ່າວທີ່ເກີດຂຶ້ນ, ເຈົ້າໜ້າທີ່ພະແນກຕຳຫຼວດສະກັດກັ້ນ ແລະ ຕ້ານອັກຄີໄພ ໄດ້ນຳລົດມອດໄຟຈຳນວນສອງຄັນອອກສະກັດກັ້ນ ແລະ ມອດໄຟ ແລະ ລະດົມລົດມອດໄຟເມືອງຫີນບູນ, ເມືອງໜອງບົກ, ບໍລິສັດ BM, ບໍລິສັດເກດສຸວັນ, ບໍລິສັດຊິໂນດົງໃຕ້ ແລະ ລົດມອດໄຟບໍລິສັດ TNT. ນອກນັ້ນຍັງໄດ້ມີລົດມອດໄຟມາຈາກແຂວງນະຄອນພະນົມ ປະເທດໄທ ຈຳນວນ ໂອ້ ສີ່ຄັນບໍ? ຄິດວ່າຫ້າຄັນແມ່ນເນາະ. ພ້ອມດ້ວຍທີມງານກູ້ໄພ ລວມລົດມອດໄຟທັງໝົດ 13 ຄັນ. ພ້ອມດຽວກັນນັ້ນ ກໍໄດ້ມີທະຫານ, ຕຳຫຼວດ, ພໍ່ແມ່ປະຊາຊົນພົນລະເມືອງມາຊ່ວຍກັນໃນການສະກັດກັ້ນ ແລະ ມອດໄຟໃນຄັ້ງນີ້, ຈຶ່ງສາມາດສະກັດກັ້ນບໍ່ໃຫ້ໄຟລຸກລາມໄປໄໝ້ຮ້ານຂາຍເຄື່ອງອື່ນໆ ແລະ ສາມາດມອດໄຟໄດ້ສຳເລັດ. ສາເຫດທີ່ເຮັດໃຫ້ເກີດໄຟໄໝ້ໃນຄັ້ງນີ້ ແມ່ນຍ້ອນທ້າວເລ ວັນຮາຍ ໂອ້ຍ ເປັນຄົນຫວຽດນາມ, ຍ້ອນທ້າວເລ ວັນຮາຍ ໄດ້ຈ້າງຊ່າງຈຳນວນສອງຄົນ, ໜ້າຈະເປັນເຈົ້າຂອງຮ້ານແມ່ນຫວຽດນາມເນາະ, ສອງຄົນ ເຊິ່ງເປັນຄົນຫວຽດນາມ ຈອດເຫຼັກຢູ່ຮ້ານຂອງຜູ້ກ່ຽວ ເຊິ່ງເປັນຮ້ານຫຼັງທີສາມ ໃນເວລາຊ່າງກຳລັງຈອດໜ້າຕ່າງເຫຼັກຢູ່ນັ້ນ ໄດ້ເຮັດໃຫ້ສະເກັດໄຟໄປຕົກໃສ່ກະເປົາຢາງ, ຄຸຢາງ, ໂຟມໃສ່ອາຫານ ເປັນກ່ອງໂຟມໃສ່ອາຫານຫັ້ນນະເນາະ ແລະ ຕົກໃສ່ສິ່ງອື່ນໆ ເຮັດໃຫ້ໄຟໄໝ້ລຸກລາມໄໝ້ຮ້ານອ້ອມຂ້າງ ເຊິ່ງລວມທັງໝົດຈຳນວນ 13 ຮ້ານ. ໃນແຕ່ລະຮ້ານແມ່ນມີເຄື່ອງຂາຍເປັນວັດຖຸໄວໄຟ ເຊັ່ນ ກະເປົາຢາງ, ໂຟມໃສ່ອາຫານ, ບັ້ງແກັດ ແລະ ຢາສູບ ແລະ ເຄື່ອງແຫ້ງປະເພດຕ່າງໆ ຈຳນວນຫຼວງຫຼາຍ. ສ່ວນຜົນເສຍຫາຍໃນເບື້ອງຕົ້ນ ເຈົ້າໜ້າທີ່ຍັງບໍ່ທັນສາມາດປະເມີນໄດ້ເທື່ອ. ຕາມການປະເມີນສະພາບເຫດການໄຟໄໝ້ຄັ້ງນີ້ແມ່ນມີຜົນເສຍຫາຍພໍສົມຄວນ. ປັດຈຸບັນກຳລັງລົງເກັບກຳຂໍ້ມູນຕໍ່ກັບບັນດາພະຍານຜູ້ຮູ້ເຫັນເຫດການ ແລະ ບັນດາເຈົ້າຂອງຮ້ານທີ່ຖືກເຄາະຮ້າຍຖືກໄຟໄໝ້ໃນຄັ້ງນີ້ ເພື່ອເກັບກຳຂໍ້ມູນ, ປະເມີນຜົນເສຍຫາຍ ແລະ ເກັບກຳຂໍ້ມູນຫຼັກຖານຕ່າງໆ ຕໍ່ກັບເປົ້າໝາຍທີ່ລົງມືກໍ່ເຫດ ວ່າຊັ້ນເດ. ບໍ່ແມ່ນກໍ່ເຫດແລ້ວ ບໍ່ໄດ້ຕັ້ງໃຈ ເຮັດໃຫ້ໄຟໄໝ້ໃນຄັ້ງນີ້. ເພື່ອນຳຕົວຜູ້ກ່ຽວມາດຳເນີນຄະດີຕາມກົດໝາຍ. ຈັບໄວ້ແລ້ວບໍ? ບໍ່ແມ່ນເພິ່ນໜີອອກຫວຽດນາມແລ້ວບໍເຮີ? ຕໍ່ກັບເຫດການທີ່ເກີດຂຶ້ນ, ຂໍຝາກເຕືອນພໍ່ແມ່ພີ່ນ້ອງປະຊາຊົນທຸກຊົນຊັ້ນຄົນໃນສັງຄົມ, ຈົ່ງເພີ່ມຄວາມລະມັດລະວັງເວລານຳໃຊ້ໄຟຟ້າ, ໃຊ້ແກັສຫຸງຕົ້ມເພື່ອແຕ່ງກິນ, ລວມເຖິງການໄຕ້ທູບໄຕ້ທຽນບູຊາ, ການຈຸດຂີ້ເຫຍື້ອຊະຊາຍ ແລະ ອື່ນໆ. ຄວນເອົາໃຈໃສ່ກວດກາລະບົບໄຟຟ້າເປັນປົກກະຕິ. ຖ້າມີສາຍໄຟ ຫຼື ອຸປະກອນໄຟຟ້າຊຸດໂຊມ, ເປ່ເພເສຍຫາຍ, ກໍໃຫ້ຮີບຮ້ອນສ້ອມແປງ, ປ່ຽນຖ່າຍໃໝ່ ເພື່ອປ້ອງກັນບໍ່ໃຫ້ເກີດອັກຄີໄພເກີດຂຶ້ນ. ອັນນີ້ຄືຈາກ ປກສ ຫຼືວ່າເຈົ້າໜ້າທີ່ຕຳຫຼວດທີ່ກ່ຽວຂ້ອງຢູ່ທີ່ເມືອງທ່າແຂກ ແຂວງຄຳມ່ວນ ອອກມາລາຍງານໃຫ້ແລ້ວ. ທ່ານຜູ້ຊົມ ເຮົາຮູ້ແລ້ວ ຕົ້ນປາຍສາເຫດມາຈາກຫຍັງ ແລະ ບໍ່ແມ່ນຄົນລາວຂອງພວກເຮົາຊ້ຳ ທ່ານຜູ້ຊົມ, ເປັນອ້າຍນ້ອງຊາວຫວຽດນາມ ຈ້າງຊ່າງເຊື່ອມຊ່າງຈອດ ຄົນຫວຽດນາມຄືກັນ ຈຳນວນສອງຄົນ ມາຈອດມາເຊື່ອມເຫຼັກຢູ່ທີ່ຮ້ານຂອງຕົນ, ຈຶ່ງເຮັດໃຫ້ເກີດມີປະກາຍໄຟ ຫຼືວ່າສະເກັດໄຟ ປິວໄປຕົກໃສ່ຖົງຢອກຖົງຢາງຫັ້ນແຫຼະ. ສິ່ງທີ່ມັນສາມາດນຳເຊື້ອໄຟເຊື້ອເພີງໄດ້, ມັນຈຶ່ງກໍ່ເຫດໃຫ້ເກີດໄຟໄໝ້ລຸກລາມ, ລາມໄປເຖິງ 13 ຮ້ານ. ພວກເຈົ້າເຂົ້າໃຈເນາະ, ຕຶກອາຄານນີ້ມັນຈະຍາວລັກສະນະແບບນີ້ແຫຼະ. ນີ້ໆໆ ຕຶກອາຄານມັນຈະຍາວລັກສະນະແບບນີ້. ເຂົາກໍຊິແບ່ງເປັນລັອກ ເປັນລັອກ ເປັນລັອກ ຄືຫ້ອງແຖວນະ. ຕະຫຼາດ ເຂົາກໍຊິເປັນຮ້ານໜຶ່ງ ຮ້ານສອງ ຮ້ານສາມ ທັງໝົດຄື 13 ຮ້ານໄດ້ຮັບຄວາມເສຍຫາຍ. ແຕ່ວ່າບໍ່ໄດ້ຍິນວ່າເຈົ້າໜ້າທີ່ຕຳຫຼວດໄດ້ກັກໂຕທັງສອງຄົນ ແລ້ວກໍກັບອີກໜຶ່ງເຈົ້າຂອງຮ້ານຫຼືບໍ່ເນາະ. ປົກກະຕິແລ້ວໄຟໄໝ້ລຸກລາມຈາກຮ້ານໃດຮ້ານນັ້ນຕ້ອງໄດ້ຮັບຜິດຊອບ, ຕ້ອງໄດ້ກັກຕົວເຈົ້າຂອງຮ້ານ ແລະ ພ້ອມກັບກຳມະກອນສອງຄົນຊ່າງຈອດຊ່າງເຊື່ອມເອົາໄວ້ກ່ອນ. ຈະຜິດຫຼືບໍ່ຜິດຕ້ອງໄດ້ກັກຕົ້ນເຫດເອົາໄວ້ກ່ອນເນາະ, ເກັບກຳຂໍ້ມູນ ສືບສວນສອບສວນແລ້ວ ຄັນຜິດກໍດຳເນີນຄະດີ ຈັບຕິດຄຸກໄປ, ຄັນຖ້າບໍ່ຜິດກໍປ່ອຍໄປ. ແຕ່ທີ່ສຳຄັນ ຄັນກໍລະນີວ່າບໍ່ຈັບໄວ້ກ່ອນນີ້ນະ ເຂົາປິວໄປຮອດໃສແລ້ວ ຂ້າມໄປຮອດຫວຽດນາມແລ້ວກໍບໍ່ຮູ້ເດ້ອັນນີ້. ແຕ່ອັນນີ້ຂ້ອຍກໍບໍ່ຮູ້ເດີ ເພິ່ນອາດຈະກັກໂຕເອົາໄວ້ຮຽບຮ້ອຍແລ້ວລະ ອັນນີ້ເຮົາກໍບໍ່ຮູ້ ອັນນີ້ເຮົາວິເຄາະຊື່ໆເນາະ. ເພິ່ນໜ້າຈະກັກໂຕເອົາໄວ້ ແຕ່ວ່າເພິ່ນບໍ່ໄດ້ລາຍງານໄວ້ຊື່ໆ ເພາະວ່າເພິ່ນຮູ້ຊື່ເຈົ້າຂອງຮ້ານ ຮູ້ກຳມະກອນຮຽບຮ້ອຍແລ້ວເດ້ ທ່ານຜູ້ຊົມເອີຍ. ກໍເອົາໄວ້ສ່ຳນີ້ແຫຼະ ເອົ້າ ກໍຖືວ່າເປັນຄວາມຄືບໜ້າແບບເຮັດວຽກກໍຖືວ່າໄວວາເດ້. ຄວາມຈິງແລ້ວເຂົາເຈົ້າລາຍງານແຕ່ມື້ວານມື້ກ່ອນພຸ້ນແຫຼະ, ຫຼັງຈາກເກີດເຫດປະມານສອງມື້ ເຂົາເຈົ້າກໍລາຍງານແລ້ວ. ເຮົາຫາຈະເຫັນຄລິບເຫັນຂ່າວ ກໍເລີຍໄດ້ມານຳສະເໜີໃຫ້ພີ່ນ້ອງຝັ່ງລາວຝັ່ງໄທໄດ້ຮັບຮູ້ນຳກັນເຖິງການເຄື່ອນໄຫວ ເຖິງການເຮັດວຽກຂອງເຈົ້າໜ້າທີ່ ກໍຖືວ່າວ່ອງໄວສົມຄວນ ເຊິ່ງແຕກຕ່າງຈາກສະໄໝກ່ອນ ຄືວ່າດົນ ສະໄໝນີ້ຖືວ່າໄດ້ພໍມາພໍຄວນ ແຕ່ກໍຍັງບໍ່ທັນວ່ອງໄວສ່ຳປະເທດອື່ນ ປະເທດເພື່ອນບ້ານເພິ່ນເທື່ອ ແຕ່ວ່າກໍຄ່ອຍປັບປຸງໄປເທື່ອລະໜ້ອຍເນາະ. ອັນນີ້ລາຍງານໃຫ້ຮັບຊາບທົ່ວທ້ອງເຖິງກັນທັງສອງຟາກຝັ່ງແມ່ນ້ຳຂອງກໍແລ້ວກັນເດີ. ລະມັດລະວັງຕາມເຈົ້າໜ້າທີ່ເພິ່ນແນະນຳ ຜູ້ໃດຈະໃຊ້ອີ່ຫຍັງກໍແລ້ວແຕ່ເນາະ. ຟືນໄຟ ແກັສເກີດ ມີໂອກາດມັນປະທຸຂຶ້ນມາແນ່ນອນ ໃຫ້ລະມັດລະວັງ ມີສະຕິລະວັງໂຕກັນໄວ້. ຂໍຄົນລະໜຶ່ງໄລ້ ໜຶ່ງແຊ ດຽວຈະຕິດຕາມຕື່ມ ຄັນກໍລະນີວ່າມີຂໍ້ມູນຂ່າວສານວ່າເຖິງຄວາມເສຍຫາຍມັນຈັກກີ່ຕື້ ຈັກລ້ານບາດ ຈັກແສນໂດລາບໍ ກໍຈະໄດ້ມານຳສະເໜີອີກ. ເອົາໄວ້ຄລິບໜ້າພໍ້ກັນໃໝ່. ສຳລັບຄລິບນີ້ລາທ່ານຜູ້ຊົມໄປກ່ອນ. ສະບາຍດີ.